ະບາຍດີເດີ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ ກັບແຂກນ້ອຍເນາະ ຍາມແລງໆ ມື້ນີ້ກໍໄດ້ຊິມາເວົ້າສູ່ພໍ່ສູ່ແມ່ຟັງ ສູ່ FC ຟັງເນາະ. ກໍບໍ່ໄດ້ຊີຣຽສດອກ ສາວນາງກໍໄດ້ ພໍ່ແມ່ພີ່ນ້ອງ ເພາະວ່າກໍຮູ້ດີເນາະ ເພາະວ່າມັນໂລກອັນໂຊຊຽວມັນກະຮູ້ດີຢູ່ແລ້ວ ສາວນາງຫະ ຮູ້ດີ ກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ທີ່ເວົ້າອອກມາກະບໍ່ໄດ້ວ່າ ເຮັດຫຍັງບໍ່ຖືກໃຈເນາະ ລວມຫັ້ນກະແບບວ່າເຮົາເຮັດຫຍັງກະແບບບໍ່ຖືກໃຈພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ເຮົາກໍຂໍໂທດ ແລ້ວກໍຊິປັບປຸງເນາະ ໂດຍ ກະເຫັນແບບເມັ້ນມາກະ ສາວນາງກະຊິປັບປຸງໃໝ່ ແຕ່ອີກແບບ ເພິ່ນເວົ້າເລື່ອງກັບສາວນາງໄປຖາມນ້ອງກະແຕ ເພາະວ່າສາວນາງກະບໍ່ໄດ້ຕັ້ງມົກຕັ້ງໃຈ ພໍ່ແມ່ພີ່ນ້ອງ ເພາະວ່າເຫັນນ້ຳມັນຢອດລົງມາ ສາວນາງກະເລີຍຖາມນ້ອງກະແຕ ຖາມວ່າ ເອົາ ນ້ຳມາແຕ່ໃສ? ນ້ອງກະແຕກະວ່າຝົນສາດເຂົ້າມາ ເພາະວ່າເຮືອນສາວນາງກະສາດຄືກັນ ຄັນແບບພໍ່ແມ່ພີ່ນ້ອງບໍ່ເຊື່ອ ມື້ອື່ນສາວນາງຊິຖ່າຍໃຫ້ເບິ່ງ ເພາະວ່າສາວນາງ ປຶກອ້ຽມສາວນາງເອົາອັນພະຍາງຂັງໄວ້ເນາະ ຊິໃຫ້ແບບມັນມິດຊິດ ແບບເຂົາມີກັນຊອກກັນສາດ ມັນບໍ່ໄດ້ ພໍ່ແມ່ພີ່ນ້ອງ ເຮືອນໃຜກໍເປັນຄືກັນ ເຮືອນສາວນາງກໍເປັນຄືກັນ ແຕ່ສາວນາງກໍຂໍຂອບມົກຂອບໃຈນຳຜູ້ໃຫຍ່ທີ່ວ່າສ້າງໃຫ້ສາວນາງມາສ່ຳນີ້ ພໍ່ແມ່ພີ່ນ້ອງ ສາວນາງບໍ່ໄດ້ຕິຕຽນຫຍັງ ກໍເທົ່າແຕ່ວ່າມັນ ຕົວໃດມັນສາດມັນປຽກ ເຮົາກໍຫາເອົາພະຍາງມາຂັງໄວ້ ເພາະວ່າເຮົາກໍຮູ້ຢູ່ແລ້ວວ່າມັນປຽກ ເຮົາກໍຕ້ອງຂັງໄວ້ ຄືເພິ່ນແບບ ອັນຄືນ້ອງກະແຕເວົ້າວ່າ ບານປະຕອກປະຕູແບບມັນອັດບໍ່ໄດ້ ລັອກບໍ່ໄດ້ ສາວນາງກໍເປັນຄືກັນ ພໍ່ແມ່ພີ່ນ້ອງ ສາວນາງກໍໃຫ້ຊ່າງເພິ່ນເຮັດໃຫ້ໃໝ່ ເພາະວ່າມັນແບບວ່າມັນເປັນໄມ້ດິບ ໄມ້ດິບ ບັດນີ້ແຫຼະ ເຂົາເຮັດຕອນດິບ ບັດນີ້ມັນຫ່ຽວ ມັນຫ່ຽວລົງ ມັນໂຍບລົງ ມັນກໍອັດບໍ່ໄດ້ ເຮົາກໍຕ້ອງມາແກ້ໄຂໃໝ່ ພໍ່ແມ່ພີ່ນ້ອງ ກໍຄືກັນ ແຕ່ວ່ານັ້ນຫັ້ນ ສາວນາງບໍ່ໄດ້ຖາມ ກໍສາວນາງກໍບໍ່ຄິດວ່າມັນຊິອັນນັ້ນເນາະ ສາວນາງກໍຂໍໂທດຂໍອະໄພ ກໍບໍ່ໄດ້ຕັດອອກອີ່ຫຼີ ເພາະວ່າສາວນາງເວົ້າກັບນ້ອງກະແຕ ຕັດອອກເນາະ ເພາະວ່າສາວນາງຈົນລືມອີກຊ້ຳນີ້ ມາເຫັນແບບ FC ເມັ້ນມາ ເມັ້ນມາແລ້ວ ສາວນາງຈະ ອ້າວ ມາເບິ່ງ ອ້າວ ບອກ ສາວນາງແບບງົງເລີຍນະ ເພາະວ່າສາວນາງກໍເວົ້າກັບນ້ອງກະແຕ ຕັດອອກອີ່ຫຼີ ພໍ່ແມ່ພີ່ນ້ອງ ເພາະວ່າສາວນາງກໍບໍ່ຄິດວ່ານ້ອງເພິ່ນຊິເວົ້າ ສາວນາງກໍຊິບອກນ້ອງເພິ່ນຢູ່ ມື້ໜ້າມື້ໃນກໍເນາະ ຄັນວ່ານັ້ນສາວນາງມີເວລາ ສາວນາງຊິບອກເພິ່ນ ແລະບໍ່ໃຫ້ເວົ້າ ສາວນາງບໍ່ເຄີຍຄິດວ່າຢາກໃຫ້ນ້ອງເພິ່ນເວົ້າແບບນັ້ນ ຕ້ອງຊື້ພະຍາງມາຂັງເອົາ ບໍ່ມັນສາດ ພໍ່ແມ່ພີ່ນ້ອງເນາະ ກໍຄືແບບວ່າ ການສຶກສອກສຶກສາກໍແມ່ນ ສາວນາງກໍຍອມຮັບວ່າສາວນາງຫັ້ນບໍ່ມີຄວາມຮູ້ຫຍັງເລີຍ ສາວນາງບໍ່ໄດ້ຮຽນໜັງສື ພໍ່ແມ່ພີ່ນ້ອງ ໂຕໄທໂຕລາວ ສາວນາງກໍຍັງບໍ່ເປັນ ສາວນາງກໍເຄີຍບອກອອກມາໃນຄລິບ ສາວນາງບໍ່ໄດ້ຮຽນຈັກເທື່ອ ເຫັນບໍ່ ຈັ່ງວ່າສາວນາງຍັງໃຫ້ອີ່ຫຼ້າຮຽນ ເພາະວ່າສາວນາງບໍ່ໄດ້ຮຽນໜັງສື ເພາະວ່າຊີວິດຂອງສາວນາງຫັ້ນທຸກແຮງ ພໍ່ແມ່ພີ່ນ້ອງ ເພາະວ່າຕອນເອົາຜົວແລ້ວ ຫຼືວ່າຕອນຍັງນ້ອຍ ແຕ່ຊ່ຳອີ່ຫຼ້ານີ້ ສາວນາງຫັ້ນບໍ່ໄດ້ຢູ່ນຳແມ່ ຢູ່ນຳນ້າສາວ ຢູ່ນຳນ້ອງຂອງແມ່ ກໍທຸກ ທຸກແຮງອີ່ຫຼີອີ່ຫຼໍ ສາວນາງຊິມາເລົ່າຊີວິດປະຈຳວັນຂອງສາວນາງ ແບບຊີວິດແຕ່ຜ່ານມາ ອະດີດ ເວົ້າງ່າຍໆຊະ ອະດີດ ພໍ່ແມ່ພີ່ນ້ອງ ທຸກແຮງ ໄປຂຸດມັນ ກິນມັນໄດ້ດອກ ບໍ່ໄດ້ມີເຂົ້າ ເຫັນບໍ່ ສາວນາງກໍເລີຍກາຍເປັນຄົນບໍ່ໄດ້ຮ່ຳບໍ່ໄດ້ຮຽນ ເພາະວ່າເພິ່ນບໍ່ມີເດ້ຊະ ແບບອຶດຢາກປາກໝອງ ແລະແບບອາໄສແບບໄປຫາໜໍ່ໄມ້ມາ ກໍແກງໜໍ່ໄມ້ກິນໄດ້ດອກ ໄປຂຸດມັນຂຸດກອຍກິນ ສາວນາງຍັງວ່າມາເຫັນເຂົາເຮັດເຂົາຂາຍຄູ່ມື້ ສາວນາງຂາຍໄດ້ຢູ່ ແຕ່ໃຫ້ສາວນາງກິນ ສາວນາງກໍຈົນບໍ່ຢາກແລ້ວ ພໍ່ແມ່ພີ່ນ້ອງ ເພາະວ່າເຮົາກິນແຕ່ຜ່ານມາແລ້ວແບບມັນເບື່ອຫັ້ນແຫຼະ ເບື່ອ ແລະຫຼັງຈາກຫັ້ນມາຢູ່ແລ້ວ ໄປຫາເງິນຫາຄຳກໍມາ ກັບມາບັດເອົາຜົວ ບາດນີ້ເອົາຜົວກໍທຸກຄືເກົ່າ ຊີວິດຂອງສາວນາງທຸກແຮງ ທຸກຈົນບໍ່ຈັກແນວຊິເວົ້າ ມາເຈີແບບອຸປະສັກຫຼາຍແຮງ ພໍ່ແມ່ພີ່ນ້ອງ ສາວນາງກໍຈົນບໍ່ຢາກເວົ້າແຫຼະເນາະ ມາເຫັນແບບບ່າວຕຽງລາວມາຖ່າຍຄລິບຫັ້ນ ສາວນາງກໍຍັງວ່າ ປ້າ ມາເຫັນລາວເອົາເງິນໃຫ້ 50 ພັນ ຄັນຖ້າວ່າສາວນາງຈຳບໍ່ຜິດເດີ 50 ພັນ ບ່າວຕຽງເອົາໃຫ້ສາວນາງມື້ແລກເລີຍ ຫຼັງຈາກປະກັບຜົວໄດ້ 2 ປີ ສາວນາງເລີກກັບຜົວຫັ້ນ 2 ປີ 2 ປີ ປີທີ 3 ພໍດີມາພໍ້ກັນກັບບ່າວຕຽງ 2 ປີປາຍ ປີທີ 3 ຍ່າງເຂົ້າມາ ພໍດີພໍ້ກັບບ່າວຕຽງມາ ມັນ 50 ພັນ ໃຫ້ອີ່ຫຼ້າ 20 ພັນ ໃຫ້ນ້ອງໝວຍ 10 ພັນ ເງິນມື້ນັ້ນນະ ບ່າວຕຽງໃຫ້ ສະນາງກະໄດ້ເງິນນັ້ນແຫຼະຊື້ເຂົ້າ. ດີໃຈແຮງເລີຍ ບໍ່ເຄີຍໄດ້ ເອີ ດີໃຈແຮງຫັ້ນນະ. ເວົ້າແມ່ ເອີ ຊິເວົ້າຫຍັງ? ຊິເວົ້າ ເອົ້າ ຊິເວົ້າຫຍັງ? ເວົ້າໃຫ້ FC ຟັງນະ ຊີວິດ ຊິເວົ້າ ຫຼາຍ ຊີວິດອະດີດໄດ້ຜ່ານມາ ອະດີດບໍ? ເອົ້າ ຂອງເພິ່ນວ່າເຈົ້າຄືຄົນໜູ ໄປຈັກແນວຊິເຮັດແລ້ວເນາະ ຈັກຊິເຮັດຈັ່ງໃດ. ແມ່ນ ອັນນີ້ບໍ່ແບບວ່າ ກໍຊິດຣາມາຫຼືບໍ່ດຣາມາ ເຮົາກໍບໍ່ຊີຣຽສເນາະ ເພາະວ່າມີຄອມເມັນຫັ້ນນະ ຫຼາຍຮິດຢູ່. ມື້ນັ້ນແຫຼະ ເຮົາລົງເຊໂນ ແລ້ວເພິ່ນວ່າ ແບບວ່ານ້ອງຄົນເລັກນະ ທຳຕົວແບບວ່າເໝືອນຄຸນໜູວ່າ. ເຮົາກໍບໍ່ໄດ້ຢາກຮ້າຍເນາະ ກໍເລີຍ ເອີວ່າ ເພາະວ່າເຮົາກໍບໍ່ຮູ້ເດ້ວ່າໃນສາຍຕາແບບຜູ້ອື່ນຫັ້ນນະວ່າ ເອີ ຊິແນມເຮົາຄືຄຸນໜູ ຄົນໃນບ້ານນີ້ກໍໜ້າຊິແນມຄືກັນແຫຼະ ແຕ່ວ່າເຮົາກໍ ເຮົາແນມຕົວເອງກໍຄືປົກກະຕິເນາະ ແມ່ພີ່ນ້ອງ. ກໍຄືວ່າແຫຼະ ອັນໃສ່ແວ່ນ ແລ້ວກໍກັນແດດ ແລ້ວກໍບໍ່ເຄີຍມີນຳຢາກໃສ່ວ່າ ຄົນບໍ່ເຄີຍມີເດ້ຊະ ຕອນຍັງນ້ອຍ ໂອ້ ທຸກແຮງ ຕອນຢູ່ກັບພໍ່ກັບແມ່ກໍເຮັດໄຮ່ເຮັດນາ ເອົາຄວາຍໄຖນາຕະກີ້ ນາກໍບໍ່ໄດ້ຫຼາຍເລີຍພີ່ນ້ອງເອີຍ ໜ້ອຍດຽວ ເຮັດນາກັບເຈົ້ານຳ ຈັ່ງໄດ້ເຂົ້າພໍກິນເນາະແມ່. ແມ່ນ ແລ້ວຫຼັງຈາກທີ່ແບບວ່າເຮັດນາເຮັດຫຍັງມານີ້ກໍຂຶ້ນສວນຢາງກັບພໍ່ກັບແມ່ ບັດໄປຫາເງິນຫາຄຳ ຂຶ້ນສວນຢາງ ໄປຫານອນໃນລົດໄຖພີ່ນ້ອງເອີຍ ຄວາມມາທຸກ ລົງມາແຕ່ສວນຢາງ ບັດພໍ່ແມ່ກໍແຍກທາງກັນເນາະ ຕອນນັ້ນກໍເສຍໃຈແຮງ ຕອນນີ້ກໍຍັງເສຍໃຈຢູ່ ຊິໄຫ້ແລ້ວ ກໍບໍ່ໄດ້ມາເວົ້າໃຫ້ FC ສົງສານດອກ ແຕ່ວ່າແບບຊິໄຫ້ອີ່ຫຼີນະ ແລ້ວເຮົາແບບວ່າຂາດຄວາມອົບອຸ່ນເນາະ ເພາະວ່າພໍ່ແມ່ແບບແຍກທາງກັນ. ແມ່ ວິດກ່ອນ. ໄຫ້ອີ່ຫຼີເດ້ພໍ່ແມ່ພີ່ນ້ອງເອີຍ. ບໍ່ ແບບວ່າພໍ່ແມ່ແຍກທາງກັນເນາະ ເຮົາກໍແບບວ່າໄປເຫັນແບບ ຫຼັງຈາກທີ່ພໍ່ແມ່ແຍກທາງກັນແລ້ວ ແບບພີ່ນ້ອງແບບເຫັນແບບເຂົາໄປກັບພໍ່ກັບແມ່ເນາະ ເຮົາກໍຢາກມີແບບນັ້ນ ແບບນັ້ນ. ເພິ່ນແບບຕຳໃຈແຮງ ພໍ່ແມ່ພີ່ນ້ອງ ແບບເນາະ ກະແບບ FC ບາງຄົນກະແບບເມັ້ນມາວ່າເຫັນເພິ່ນແບບເຮັດຄືຄຸນໜູ ແບບສູ້ຄົນ ບັດບາງທີກະແບບບາງຄົນກະແບບ ເອີ ວ່າແຂກນ້ອຍຄືບໍ່ເວົ້າບໍ່ວ່າແດ່ຫັ້ນນະ. ເອົາ ບັດຄັນເວົ້າບັດມີອີກ ແບບບາງຄົນບັດບໍ່ມັກເນາະ ບັດເອົາວ່າແຂກນ້ອຍບັດຄືສູ້ຄົນ ຈັ່ງຊັ້ນນະ ເພາະວ່າ ກໍບໍ່ໄດ້ຊີຣຽສດອກ. ໂດຍ ກະບໍ່ໄດ້ ແມ່ນ ຄິດຫຍັງຫຼາຍ ແຕ່ມາເລົ່າ ເພິ່ນຢາກເລົ່າວ່າ ແຕ່ຜ່ານມາຫັ້ນນະ ຄວາມແບບເປັນຈິງຢູ່ຫັ້ນແບບໃດແຕ່ກີ້. ແມ່ນ. ເພິ່ນຢາກເລົ່າຊີວິດເພິ່ນແຕ່ກີ້ ພໍ່ແມ່ພີ່ນ້ອງວ່າທຸກແບບໃດເດັກນ້ອຍເນາະ ແບບວ່າ ກໍຖືວ່າອີ່ຫຼ້າຫັ້ນ ແບບຜ່ານອຸປະສັກຄືກັນກັບສາວນາງ ພໍ່ແມ່ພີ່ນ້ອງ ແບບຜ່ານແຮງ ເປັນຫຍັງຈະຜ່ານແຮງ ມັນແບບບໍ່ຄືແບບຄົນໄທນະ ເວົ້າງ່າຍໆ ແບບພໍ່ແມ່ຜິດກັນກໍແບບ ໂອ້ຍ ສາວນາງຊິເວົ້າແບບຕົງໆເລີຍ ແບບພໍ່ເພິ່ນນະຕີສາວນາງນີ້ ເພິ່ນກໍຢູ່ໃນອ້ອມກອດສາວນາງ ສາວນາງອຸ້ມໄວ້ ພໍ່ແມ່ພີ່ນ້ອງ ນັ້ນແຫຼະ ເພິ່ນຈັ່ງແບບຕຳໃຈແຮງ ແລະແບບຄູ່ມື້ນີ້ກໍຈະທຸ ສາວນາງກໍຍົກມືຂຶ້ນຖ້ວມຫົວ ພໍ່ແມ່ພີ່ນ້ອງ ເພາະວ່າມີຜູ້ໃຫຍ່ເພິ່ນສ້າງເຮືອນສ້າງຫຍັງໃຫ້ ກະໄດ້ດິນໄດ້ດອນ ກະໄດ້ຍ້ອນບ່າວຕຽງ ກະຍ້ອນຜູ້ໃຫຍ່ເພິ່ນ ກະໄດ້ມີຊີວິດໃຫ້ລູກ ມີເສື້ອຜ້າໃສ່ໃໝ່ໆນຳໝູ່ ແບບມີເງິນ ແບບຫາເງິນຫາຄຳກໍພໍໄດ້ຊື້ເສື້ອຜົງເສື້ອຜ້າໃຫ້ລູກ. ສາວນາງກໍແບບພູມໃຈຜູ້ເປັນແມ່ ແບບວ່າເຮົາສູ້ແບບລຳຂ້າລຳແຂ້ງເຮົາເອງແຕ່ຜ່ານມານະ ພໍ່ແມ່ພີ່ນ້ອງ ແບບລູກຫາ ຄົນເຮົາເນາະ ກໍຄືສາວນາງກໍເຄີຍແບບ ພໍ່ແມ່ສາວນາງກໍແຍກທາງກັບພໍ່ ກໍແຕ່ສາວນາງຍັງນ້ອຍຄືກັນ ພໍ່ແມ່ພີ່ນ້ອງ ແລະສາວນາງກໍມາເຈີແບບລູກອີກ ກໍຊີວິດຄືກັນກັບສາວນາງຫັ້ນນະ ແບບມັນຂາດຄວາມອົບອຸ່ນຕໍ່ພໍ່ຕໍ່ແມ່ ແບບສົມມຸດວ່າເຫັນ ແມ່ນ ຄົນອື່ນໄປກັບພໍ່ກັບແມ່ ບັດທາງນີ້ບັດໄປແຕ່ກັບແມ່ ແບບບໍ່ມີພໍ່ນະ ເຫັນແລ້ວມັນກໍຕຳໃຈເດັກນ້ອຍ ເພິ່ນກໍແບບ ແບບຮ້ອງແບບນ້ຳຕາໄຫຼແຫຼະ ພໍ່ແມ່ພີ່ນ້ອງເອີຍ. ບໍ່ ອັນນີ້ກໍມາເລົ່າແບບຊີວິດເພິ່ນແຕ່ຜ່ານມາ. ແມ່ນ ເພາະວ່າເຮົາກໍຢາກມີແບບນັ້ນແຫຼະ. ໂອ້ຍ ແບບຕຳໃຈແຮງ ແບບເພິ່ນ ກໍຊິວ່າເພິ່ນກໍໃຫຍ່ແລ້ວ ພໍ່ແມ່ພີ່ນ້ອງ. ຫຼັງຈາກສາວນາງເລີກກັນກໍປະມານ 6 ປີເນາະ. ໂດຍ ປະມານ 6 ປີ. ຄົນ 6 ປີມັນກໍຊິຈຳຄວາມໄດ້ແລ້ວ ພໍ່ແມ່ພີ່ນ້ອງ ແບບຮູ້ເບິດ. ເພິ່ນແບບເພິ່ນເລົ່າໃຫ້ສາວນາງຟັງ ກໍແບບເພິ່ນຮູ້ເບິດ ແບບເລື່ອງລາວຫັ້ນແຫຼະ. ຄືແບບພໍ່ຕີແມ່ ກໍເພິ່ນກໍ ເພາະວ່າເພິ່ນຢູ່ໃນອ້ອມແຂນສາວນາງ ສາວນາງອຸ້ມເພິ່ນໄວ້ ແລ້ວກໍຕີສາວນາງກໍລົ້ມນຳກັນ ນັ້ນແຫຼະ. ແບບ ກໍບໍ່ເປັນຫຍັງ ກໍບໍ່ໄດ້ຊີຣຽສ ແບບ FC ວ່າແນວນັ້ນແນວນີ້ ກໍຂອບໃຈທີ່ແບບບອກໃຫ້ເຮົາແບບປັບປຸງຕົວເອງ. ໂດຍ ກໍເພິ່ນກໍຢາກເລົ່າສູ່ຊີວິດຟັງ. ສາວນາງກໍຜ່ານມາ ຫຼັງຈາກຫັ້ນສາວນາງກໍໄປຕັດອ້ອຍ ບ່ອນຢູ່ກໍມີ ໄປນອນຕັດອ້ອຍກັບລູກ ລູກກໍໄປສັ່ງອ້ອຍໃຫ້. ແມ່ນ ຄິດວ່າຄົນອາຍຸ 6 ປີ 6 ຂວບ ພໍ່ແມ່ພີ່ນ້ອງ ມັນກະຄົນ ບາງຄົນໂຕນ້ອຍບາດນີ້ ຈັກຊິວ່າສ່ຳໃດແຫຼະ ໂຕນ້ອຍໆໜຶ່ງ ບໍ່ໄດ້ໃຫຍ່ ກໍຄືແບບໃນຮູບທີ່ບ່າວຕຽງອັນເອົາລົງແຕ່ກີ້ແຫຼະ ພໍ່ແມ່ພີ່ນ້ອງໄປເບິ່ງຄລິບເກົ່າ ນັ້ນແຫຼະ 6 ປີເພິ່ນ. ແລ້ວຫຼັງຈາກຫັ້ນມາແຕ່ຕັດອ້ອຍ ສາວນາງກໍໄປເຮັດງານຢູ່ທາດ ແບບວ່າງານທາດ ສາວນາງກໍໄປເຮັດງານ. ແມ່ນບໍ່? ແມ່ນ ມາແຕ່ຕັດອ້ອຍ ເຮົາກໍໄປເຮັດງານທາດເດ້. ແມ່ນແຫຼະ ງານທາດ ໄປເຮັດງານທາດແລ້ວ ແລ້ວບາດນີ້ແຫຼະ ສາວນາງກໍເລີຍໄປຫາງານ ໄປໃສກໍບໍ່ໄດ້ ໄປໃສກໍບໍ່ໄດ້ ເພາະວ່າສາວນາງມີລູກຕິດ ເຂົາເວົ້າວ່າຢ້ານເປືອງເຂົ້າເປືອງນ້ຳ. ແລ້ວກໍມີປ້າຜູ້ໜຶ່ງ ລາວໃຈດີ ພໍ່ແມ່ພີ່ນ້ອງ ລາວກໍເລີຍຮັບສາວນາງໄປຢູ່. ນ້ອງໝວຍກໍໄປ ແລ້ວກໍສາວນາງໄປສີ່ຄົນ ເພາະວ່າລູກສາວນາງຜູ້ຊາຍນັ້ນກໍໄປ ໄປນຳກັນເບິດ ລູກຫາໄປເບິດສາມ ສີ່ ທັງສາວນາງ ກໍໄປໄດ້ຍາຍນັ້ນແຫຼະ ລາວໃຫ້ແບບວ່າແລ້ວງານທາດຈັກມື້ ປະມານ 7-8 ມື້ນີ້ແຫຼະ ແລ້ວງານທາດ 8 ມື້ ສາວນາງໄປຢູ່ 8 ມື້ ໄດ້ເງິນເທົ່າໃດ ໄດ້ເງິນ 2,500 ບາດ ກໍໂອ້ຍ ດີໃຈແຫຼະສາວນາງກໍເນາະ ເພາະວ່າໄດ້ເງິນ 2,500 ບາດ ມາຊື້ເຂົ້າກໍໄດ້ຫຼາຍເຕີບ ພໍ່ແມ່ພີ່ນ້ອງ ສາວນາງກໍໄດ້ ກໍດີໃຈ. ນັ້ນແຫຼະ ຊີວິດເພິ່ນກໍເລີຍວ່າແບບ ກະຊິເມັ້ນມາຕົວໃດ ນາງກໍຊິປັບປຸງໃໝ່ ແຕ່ເພິ່ນກໍແບບໃສ່ແວ່ນຕາ ມື້ນັ້ນກໍບໍ່ໄດ້ອັນນັ້ນດອກ ພໍ່ແມ່ພີ່ນ້ອງ ໄປຕະຫຼາດເຊໂນ ແລ້ວເພິ່ນກໍໃສ່ແບບ ມັນກັນຝຸ່ນກັນຫຍັງຫັ້ນແຫຼະເນາະ ເພາະວ່າບໍ່ໄດ້ມີໝວກກັນນັອກ ສາວນາງກໍໄດ້ ໝວກກັນນັອກກໍອັນດຽວ ເພາະວ່າໃສ່ກໍສາວນາງໃສ່ ລູກກໍໄປໃສ່ ໄປເຊໂນໃສ່ຜູ້ດຽວ ບາງທີສາວນາງເຮົາໄປໃສ່ຊ້ຳ ໝວກກັນນັອກອັນດຽວກໍແຕກແລ້ວແຫຼະ ຫາກຍັງບໍ່ມີເງິນຊື້ ພໍ່ແມ່ພີ່ນ້ອງ. ໄດ້ເງິນ 2,500 ບາດ ພໍ່ແມ່ພີ່ນ້ອງ ສາວນາງກໍດີໃຈເນາະ. ໄດ້ກັບມາປີນັ້ນແຫຼະ ອີກຕໍ່ມາຫັ້ນເນາະ ສາວນາງກັບມາ ມາແຕ່ຫັ້ນແຫຼະ ສາວນາງກໍໄດ້ຊື້ເຂົ້າຊື້ນ້ຳສູ່ລູກກິນ ຊື້ເຂົ້າຊື້ນ້ຳ ແລ້ວກໍສາວນາງກັບໄປຫາແຍ່ມົດແດງ ແລ້ວກະກັບໄປຕັດອ້ອຍອີກ ພໍ່ແມ່ພີ່ນ້ອງ ກັບໄປຕັດອ້ອຍອີກ ເພາະວ່າຕອນນັ້ນແຫຼະ ສາວນາງຍັງບໍ່ທັນໄດ້ໄປນອນ ແລ້ວສາວນາງກັບໄປອີກ ບັດນີ້ແຫຼະ ສາວນາງໄດ້ໄປນອນຕັດອ້ອຍອີກ ແລ້ວກະພໍດີໄດ້ເງິນມາເຮັດຕູບທີ່ສາວນາງປະມ້ຽນແລ້ວນີ້ແຫຼະນີ້ ຈ້າງເຈົ້າອັນເຮັດຕູບນະຫັ້ນ 700,000 ແຕ່ມາມຸງເອງ ຊື້ອັນມຸງເອງ 700,000 ມີແຕ່ໂຄງມັນ ຮູບຮ່າງມັນຊື່ໆ ໄວ້ນ້ອງສາວນາງກັນ ແຍ່ມົດແດງ ອັນມືສາວນາງນີ້ ຂໍອະນຸຍາດບາດຄຳ ແບບເປື່ອຍ ຕັກກິນເຂົ້າບໍ່ໄດ້. ອີຫຼ້າເພິ່ນເອົາບ່ວງມາ ເພິ່ນປັ້ນໃຫ້ ເພິ່ນນັ້ນໃຫ້ແມ່ກິນ. ຄັນວ່າສາວນາງກິນເອງ ສາວນາງກໍຄືວ່າເອົາບ່ວງມາຕັກກິນ ມັນຈົກບໍ່ໄດ້ ມັນອອກຮ້ອນ. ສາວນາງກໍປ້າ ລຳບາກແຮງ ບໍ່ເຄີຍຊື້ເຄື່ອງໃໝ່ ບໍ່ເຄີຍເຫັນ ບໍ່ເຄີຍອອກໄປທາງໃດ ບໍ່ເຄີຍ ຕະຫຼາດເຊໂນຍັງບໍ່ໄດ້ໄປຈັກເທື່ອ ພໍ່ແມ່ພີ່ນ້ອງ ແຕ່ກີ້ຫັ້ນ ບໍ່ເຄີຍໄປ ບໍ່ເຄີຍເຫັນອີກ ຕະຫຼາດເຊໂນຫັ້ນ ຄິດຊ່ຳໃດ ສາວນາງບໍ່ເຄີຍເຫັນຕະຫຼາດເຊໂນ ຄວາມສາວນາງບໍ່ໄດ້ໄປຈັກເທື່ອ ແຕ່ກີ້ຫັ້ນ ຄັນແບບບໍ່ຈຳເປັນ ຫຼືວ່າແບບ ຫຼືວ່າເຂົາໄປທ່ຽວ ບໍ່ ແບບວ່າໄປຊື້ຫັ້ນນີ້ແຫຼະ ບໍ່ໄດ້ໄປຈັກເທື່ອ. ຄັນວ່າແບບວ່າເປັນໄຂ້ເປັນຫຍັງ ແບບວ່າພີ່ນ້ອງນັ້ນແຫຼະໄປນຳເຂົາລະໄປ ແຕ່ເພາະວ່າລູກເປັນໄຂ້ກໍບໍ່ເຄີຍເອົາໄປຫາໝໍພຸ້ນຈັກເທື່ອ ມີແຕ່ຊື້ຢາ ໃນບ້ານນີ້ ແລ້ວກໍສີດຢາຢູ່ໃນບ້ານນີ້ ເຮົາບໍ່ມີເງິນເນາະ ເພາະວ່າບໍ່ມີເງິນ ລູກເປັນໄຂ້ແບບນັ້ນ ສາວນາງກໍບໍ່ໄດ້ເອົາໄປຈັກເທື່ອ ເພາະວ່າບໍ່ມີເງິນ ຄັນໄປພຸ້ນນະ ມັນຕ້ອງໃຊ້ເງິນ ພໍ່ແມ່ພີ່ນ້ອງ ເຮົາບໍ່ມີເງິນນະໄປບໍ່ໄດ້ ສົມມຸດວ່າອາໄສວ່າເອົາຢາຢູ່ບ້ານ ສີດຢາຢູ່ບ້ານ ເຮົາກໍອາໄສຕິດໜີ້ເອົາ ເພາະວ່າເຮົາຕິດໜີ້ ແປວ່າເພິ່ນເອົາຢາໃຫ້ກິນແລ້ວກິນແລ້ວ ເຮົາກໍໄປຫາເງິນມາໃຊ້ເພິ່ນ ສາວນາງກໍໄດ້ ກະຊີວິດປະຈຳວັນ ຄືຊີວິດແບບຜ່ານມາເນາະ. ອ່ະ ມາເວົ້ານຳແມ່ ເປັນເລື່ອງຊີຣຽສ ເລື່ອງແບບນີ້ ໄຫ້ ໄຫ້ແລ້ວ ແລ້ວ ໄຫ້ໄປຢຸດໄປຢັ່ງເລີຍ ໄຫ້ແບບເຫຼືອໃຈ ເຫຼືອໃຈແຮງເນາະ ເພາະວ່າກໍເພິ່ນໄດ້ຮຽນນີ້ ສາວນາງກະເນາະ ກະ ເພາະວ່າໄດ້ຮຽນນີ້ກະຍ້ອນແມ່ຮັກເພິ່ນ ຝາກໃຫ້ເພິ່ນກະບໍ່ຫຼວງບໍ່ຫຼາຍ ເພິ່ນຫາກກະພໍໄດ້ຝາກຊ່ອຍສາວນາງ ແລະກະທັງພໍ່ຮັກເພິ່ນ ພໍ່ແມ່ພີ່ນ້ອງ ເພິ່ນກະຝາກໃຫ້ແບບເຫິງໆ ເພິ່ນກະຝາກໃຫ້ເທື່ອໜຶ່ງ ພໍໄດ້ອັນນັ້ນເນາະ ເດືອນລະພັນ 2000 ກະດີກວ່າ ເພິ່ນກະພໍໄດ້ຊ່ອຍນີ້ແຫຼະ ພໍ່ແມ່ພີ່ນ້ອງ ກະບໍ່ໄດ້ຫຼວງບໍ່ໄດ້ຫຼາຍ ເພິ່ນກະບໍ່ມີ ເພິ່ນກະໃຫ້ສ່ຳເພິ່ນມີ ພໍ່ແມ່ພີ່ນ້ອງ ສາວນາງກະເນາະ ກະຂອບມົກຂອບໃຈເພິ່ນທີ່ຊ່ອຍຄ່າໂຮງຫອກໂຮງຮຽນໃຫ້ລູກສາວນາງ ສາວນາງກະດີໃຈນຳເພິ່ນ ພໍ່ແມ່ພີ່ນ້ອງ ກະດີໃຈນຳລູກໄດ້ຮຽນ ເພາະວ່າເພິ່ນສົງສານເນາະ ຄັນວ່າຜູ້ດຽວສາວນາງກະຄືຊິ ລູກຄືຊິບໍ່ໄດ້ຮຽນແຫຼະ ພໍ່ແມ່ພີ່ນ້ອງ ຄືຊິຈັກຊິຮຽນຮອດໃສເນາະ ເພິ່ນກະຕຳໃຈ ເພາະວ່າມັນມີແບບເຫດການນັ້ນແຫຼະ ເພິ່ນຈັ່ງໄຫ້ນີ້ ເພິ່ນຈັ່ງເວົ້າບໍ່ໄດ້ຫຼາຍ ເພາະວ່າມີເນາະ ແຕ່ສາວນາງຫາກກະຊິບໍ່ອອກຊື່ດອກ ພໍ່ແມ່ພີ່ນ້ອງ ແຕ່ຮູ້ຢູ່ແກ່ໃຈນີ້ແຫຼະ ກະບໍ່ໄດ້ບ່ອນອື່ນດອກເນາະ ກະຢູ່ໃນບ້ານນີ້ແຫຼະ ຫາກກະຢ່າມັນ ເພາະວ່າເພິ່ນເຄີຍເວົ້າໃສ່ລູກສາວນາງວ່າ ຈະເພິ່ນຈັກແມ່ນຫຍັງແຫຼະເນາະ ເດັກນ້ອຍ ເຂົາເຈົ້າແບບບໍ່ປາກບໍ່ເວົ້ານຳກັນ ແລ້ວບາດນີ້ຜູ້ເປັນແມ່ພັດເວົ້າໃສ່ວ່າ ຢ້ານລູກຂ້ອຍຍາດອັນພໍ່ຮັກຈະບໍ່ ບໍ່ຍາດດອກ ລູກຂ້ອຍກະມີພໍ່ ຜູ້ນີ້ກະແຮງໄປໃຫຍ່ ເພາະວ່າຄົນມັນອັນນັ້ນຢູ່ແລ້ວ ກະຢ່າເພິ່ນ ສາວນາງກະບໍ່ເປັນຫຍັງ ເພິ່ນເວົ້າກະຢ່າມັນ ສາວນາງວ່າກະແລ້ວແຕ່ເຂົາ ເຂົາຢາກເວົ້າໃດກະຢ່າ ເພາະວ່າເຮົາກະວ່າເຮົາກະທຳດີທີ່ສຸດ ສະເພາະເຮົາ ພໍ່ແມ່ພີ່ນ້ອງເນາະ ສາວນາງກະ ເອົ້າ ຄລິບນີ້ກະຂອບມົກຂອບໃຈເບິດທຸກຜູ້ທຸກຄົນ ກະຂອບມົກຂອບໃຈທາງຜູ້ໃຫຍ່ໃຈດີເພິ່ນ ແລະກະທາງເອື້ອຍເນາະ ທີ່ຝາກເງິນແບບບໍ່ຫຼາຍ ກະສຳລັບສາວນາງກະວ່າຫຼາຍຢູ່ ພໍ່ແມ່ພີ່ນ້ອງ ທີ່ຝາກໃຫ້ລູກສາວນາງໄດ້ຮ່ຳໄດ້ຮຽນ ພໍໄດ້ຊື້ແບບວ່າ ຊື້ສິ້ນຊື້ເສື້ອມາໃຫ້ລູກຮຽນ ພໍ່ແມ່ພີ່ນ້ອງ ສາວນາງກະຂໍຂອບມົກຂອບໃຈເພິ່ນຫຼາຍໆເດີ FC ເບິດທຸກຜູ້ທຸກຄົນເນາະ ທັງພ້ອມດ້ວຍກັບເອື້ອຍທີ່ເຄີຍຝາກເງິນຊ່ອຍນ້ອງ ທີ່ໃຫ້ແຂກນ້ອຍເພິ່ນໄດ້ຮ່ຳໄດ້ຮຽນ ຄັນວ່າຜູ້ດຽວສາວນາງກະຄືຊິ ລູກຄືຊິບໍ່ໄດ້ຮຽນຮອດມື້ນີ້ ພໍ່ແມ່ພີ່ນ້ອງ ກະຂໍຂອບມົກຂອບໃຈທາງຜູ້ໃຫຍ່ທຸກໆຄົນທີ່ວ່າ ເຮັດເຮືອນເຮັດຊານໃຫ້ສາວນາງໄດ້ມືນຕາອ້າປາກໄດ້ ແລະກະພ້ອມດ້ວຍກັບບ່າວຕຽງ ພໍ່ແມ່ພີ່ນ້ອງ ກະບຸນຄຸນຍິ່ງໃຫຍ່ແຮງ ກະຂໍໃຫ້ເຈົ້າເພິ່ນຢູ່ດີມີແຮງເບິດທຸກຜູ້ທຸກຄົນ ພ້ອມດ້ວຍກັບ FC ພໍ່ແມ່ພີ່ນ້ອງ ປ້າໆລຸງໆທຸກຄົນເນາະ ທີ່ສະໜັບສະໜູນສາວນາງ ທີ່ເຂົ້າມາເບິ່ງ ໂດຍ ຄລິບຂອງສາວນາງ ກະຂໍຂອບມົກຂອບໃຈ ຂໍໃຫ້ຢູ່ດີມີແຮງ ໃຫ້ສຸກກາຍສະບາຍໃຈເດີ ພໍ່ແມ່ທຸກຄົນ ບໍ່ວ່າຫຍັງກະຂໍໃຫ້ການງານການເງິນໃຫ້ຈະເລີນຮຸ່ງເຮືອງຕໍ່ໄປ ໃຫ້ຝາກກົດໄລ້ກົດແຊກົດຕິດຕາມສາວນາງຕໍ່ໄປເດີ ໃຫ້ກຳລັງໃຈສາວນາງ ພໍ່ແມ່ພີ່ນ້ອງກະເບິດທຸກຜູ້ທຸກຄົນ ຂອບມົກຂອບໃຈຫຼາຍໆ ກະສະບາຍດີ.